ສະບາຍດີທຸກຄົນ, ມື້ນີ້ກໍຊິເອົາບັນຍາກາດການແຫ່ເຂີຍຂອງດອງນ້ອງສາວຫຼ້າ ແລະ ນຳມາຮີດຄອງ ເພິ່ນກໍວ່າໄປເມື່ອກີ້ເນາະ ຕຸຊີຮີຊອງນະ ເພິ່ນວ່າຮີດໄທພວນພຸ້ນເດ້ ວັນທີ 29 ເດືອນ 12 2025 ນີ້ເນາະ ແລະ ນີ້ກໍຈະແມ່ນບັນຍາກາດເນາະ. ກຳລັງແຫ່ເຂີຍ ຝາປະຕູເງິນປະຕູຄຳພຸ້ນນະນີ້ ຫຼັງຈາກຜ່ານມາແລ້ວ ນີ້ ກຳລັງຊິເຂົ້ານີ້. ຫຼັງຈາກທີ່ຝາມາແລ້ວເນາະ ແມ່ເຖົ້າມາຮັບເອົາເຂີຍເນາະ ນີ້ນະ ຈູງເຂີຍເຂົ້າພາຂວັນໃນບັດນີ້ນະ ແມ່ນະ ກຳລັງຈູງລູກເຂີຍໄປເຂົ້າພິທີສູ່ຂວັນບັດນັ້ນ ຖືເປັນອັນວ່າສຳເລັດເນາະ ທີ່ແຫ່ເຂີຍລອບທຳອິດຕອນເຊົ້າ ດຽວຈະພາໄປເບິ່ງ. ນີ້ຕັດພາບມາແຫ່ເຂີຍລອບທີສອງເນາະ ນີ້ເນາະ ບັນຍາກາດກໍຈະຄຶກຄື້ນເນາະ ທັງມ່ວນທັງມັນ. ເອົາ ເບິ່ງບັນຍາກາດໄປນຳກັນເລີຍເດີ. ຖືວ່າຖ່າຍໄປເນາະ ສ່ຳນີ້ເນາະ ບໍ່ໄດ້ຖ່າຍຕອນລຳວອກລຳວົງ ມີແຕ່ຖ່າຍບັນຍາກາດຕອນແຫ່ເຂີຍ. ຝາກເບິ່ງແລ້ວຝາກກົດໄລກົດແຊໃຫ້ແດ່ເດີ.